ກາບສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າພີ່ນ້ອງເອີຍເນາະ. ຕອນເລິກໆແດ່ຈັກໜ່ອຍພີ່ນ້ອງເອີຍ ປະມານ 10 ໂມງ ຫຼືວ່າ 4 ທຸ່ມ 23 ນາທີ ຫຼືວ່າ 23 ນາທີເນາະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມາພໍ້ກັບບ່າວຍາວກະຊ່ວງເລິກໆແດ່ຈັກໜ່ອຍພີ່ນ້ອງເອີຍເນາະ. ກະພໍດີມາແຕ່ກິນເຂົ້າກັບທາງບ່າວຕຽງ ແລະກະທາງນ້ອງນິວພີ່ນ້ອງເອີຍເນາະ. ພໍດີເຮົາໂອ້ລົມຄຸຍກັນເນາະພີ່ນ້ອງເອີຍ ຊິບໍ່ເວົ້າໃຫຍ່ ເວົ້າຫຼາຍໃຫຍ່ຫ່າງເນາະ ກໍຄືໂອ້ລົມກັນ ທາງບ່າວຕຽງພີ່ນ້ອງເອີຍເນາະ. ກໍຄືພີ່ນ້ອງກໍຄືຈະເຫັນທາງບ່າວຕຽງລົງຄລິບໄປເປັນທີ່ຮຽບຮ້ອຍແລ້ວເນາະ ທີ່ເຮົານັ່ງເວົ້າວ່າ ເອົ້າ ລູກກໍໄດ້ເນາະ. ເອົ້າ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ທາງນ້ອງແຣັບເຕີເພິ່ນເນາະ ຊິອອກໄປອັດຄລິບຢູ່ນອກບັດບໍ່ໄດ້ພີ່ນ້ອງ ເພາະວ່າຄືຄ່ອນຂ້າງຈະໄຟມັນບໍ່ແຈ້ງພີ່ນ້ອງ. ພໍແລ້ວ ພໍແລ້ວ ພໍອັດຄລິບກ່ອນ ພໍອັດຄລິບກ່ອນ ພໍນັ່ງເວົ້າກ່ອນເດີ. ສະບາຍດີກ່ອນ ສະບາຍດີ ສະບາຍດີໄປ ສະບາຍດີ. ເອົາ ພີ່ນ້ອງເອີຍ ຂໍໂທດຂໍອະໄພເນາະ ຢາກສໍ້ພໍ ອັນນ່າ ພໍດີທາງບ່າວຕຽງເນາະ ພີ່ນ້ອງເອີຍ ກໍຄືທາງບ່າວຕຽງເວົ້າຫັ້ນແຫຼະ ຢາກໄປຊ່ອຍເຫຼືອທາງພຸ້ນແຫຼະ ທີ່ເພິ່ນຕິດຢູ່ໃນຖ້ຳນັ້ນແຫຼະພີ່ນ້ອງເອີຍ. ກໍຄືພີ່ນ້ອງຊາວລາວເຮົານີ້ແຫຼະພີ່ນ້ອງເອີຍເນາະ ທີ່ວ່າຕິດຢູ່ໃນຖ້ຳ ຈຳນວນເຈັດຊີວິດພີ່ນ້ອງເອີຍເນາະ. ບ່າວຍາວເສບຂ່າວມາບັດໄດ້ຍິນວ່າ ຄືວ່າລອດຂຶ້ນມາສາມຄົນ ຕິດຢູ່ໃນຖ້ຳນັ້ນເຈັດຄົນວ່າຊັ້ນ. ບັດທາງບ່າວຕຽງວ່າ ລອດຂຶ້ນມາຄົນໜຶ່ງວ່າຊັ້ນເນາະ. ຂ່າວບໍ່ຕົງກັນເນາະ. ເອົາ ຕອນນີ້ກໍຖືວ່າເປັນກະແສທີ່ພີ່ນ້ອງໃຫ້ຄວາມສົນໃຈ ແລະກໍຕິດຕາມ ໃຫ້ຄອຍກຳລັງໃຈທາງເຮົາຫຼາຍເນາະ. ແລ້ວກໍພີ່ນ້ອງທາງຝັ່ງໄທເພິ່ນມາກໍຖືວ່າຫຼາຍ ແລ້ວກໍໂດຍສະເພາະຄົນດັງເນາະ ເປັນທັງພີ່ປອນ ທີ່ມາຊ່ວຍເຫຼືອ ທີ່ຄົ້ນຫາເຈັດຊີວິດນີ້ເນາະ. ຕອນນີ້ກໍຍັງບໍ່ທັນມີເບາະແສວ່າຊິພໍ້ຢູ່ເນາະພີ່ນ້ອງເອີຍ. ເບິ່ງຈາກຂ່າວນີ້ກໍຖືວ່າໜັກໜາສາຫັດຢູ່ພີ່ນ້ອງເອີຍ ເນື່ອງຈາກວ່າຝົນຕົກລົງມາແລ້ວກໍຕ້ອງໃຊ້ຈັກສູບນ້ຳຂຶ້ນມາຕະຫຼອດພີ່ນ້ອງເອີຍເນາະ. ກໍຄືແນວນີ້ພີ່ນ້ອງເອີຍ ແຕ່ວ່າຄືບ່າວຍາວກັບບ່າວຕຽງລົມກັນແນວນີ້ ວ່າຈະໄປ ແຕ່ກໍບໍ່ຮູ້ວ່າຈະແນ່ຊັດຫຼືບໍ່ ກໍຄືເບິ່ງບ່າວຕຽງເຊີນຊິລວບລວມຂອງເບິ່ງຈັກມື້ໜຶ່ງເນາະ. ຖ້າຄືລວບລວມຂອງໄດ້ນີ້ ຄືແມ່ນໄປໄດ້ ຖ້າບໍ່ມີຂອງກໍເຮົາໄປບໍ່ ກໍຈັກຊິຊ່ອຍຫຍັງເພິ່ນໄດ້ພີ່ນ້ອງ ມັນຕ້ອງມີເຄື່ອງໄປເນາະ. ເປັນພວກໝີ່ ມາມ່າ ປາກະປ໋ອງ ນ້ຳເນາະພີ່ນ້ອງເອີຍ. ຫຼັກໆ ບ່າວຍາວຄິດວ່າຈະປະມານນີ້ແຫຼະເນາະ. ຄິດຢູ່ວ່າປະມານນ້ຳ ແລ້ວກະປາກະປ໋ອງ ໝີ່ເນາະ ມາມ່າທີ່ເປັນກ່ອງ ແລ້ວພ້ອມຕົ້ມນ້ຳໃສ່ແລ້ວສົດກິນເລີຍພີ່ນ້ອງເອີຍ. ບ່າວຍາວຄິດວ່າຢູ່ລາວໆປະມານນີ້ແຫຼະພີ່ນ້ອງເດີເນາະ. ສ່ວນບ່າວຕຽງຕັ້ງເປົ້າໄວ້ນັ້ນ ຕາມທີ່ຄຸຍກັນໄວ້ນັ້ນກໍຄືມີເວລານີ້ ມື້ອື່ນ ຄືຕອນແລງວັນອັງຄານນະ ແມ່ນຢາກເດີນທາງໄປພີ່ນ້ອງເອີຍ ຖ້າມີເຄື່ອງມີຂອງແຫຼະເນາະ. ຖ້າເຮົາບໍ່ມີເຄື່ອງມີຂອງໄປກະ ເຮົາກໍຊ່ອຍຫຍັງເພິ່ນບໍ່ໄດ້ພີ່ນ້ອງເອີຍ. ຄືອັນນີ້ເຮົາໄປໃນນາມປະຊາຊົນຊ່ອຍກັນພີ່ນ້ອງເອີຍເນາະ ມີເຄື່ອງມີຂອງໄປໃຫ້ເຈົ້າໜ້າທີ່ເພິ່ນກິນເນາະພີ່ນ້ອງເອີຍ. ຜູ້ທີ່ເພິ່ນເຮັດວຽກ ຫຼືວ່າຜູ້ທີ່ເພິ່ນກຳລັງປະຕິບັດໜ້າທີ່ຢູ່ທີ່ຫັ້ນພີ່ນ້ອງເອີຍເນາະ. ສ່ວນເຮົາໄປນີ້ກໍຄືຊິບໍ່ໄດ້ໄປຊ່ອຍຫຍັງ ອັນທີ່ບໍ່ ຄືຊິບໍ່ໄດ້ໄປລົງໄປນັ້ນດອກພີ່ນ້ອງເອີຍ. ພີ່ນ້ອງກໍຄືຊິຮູ້ດີເນາະ ເພາະວ່າເຮົາບໍ່ໄດ້ເປັນໃນນາມມູນນິທິໄປ ແລ້ວກະເຮົາກໍບໍ່ໄດ້ມີຄວາມຮູ້ໃນດ້ານນີ້ ເຮົາບໍ່ໄດ້ຮຽນມາໃນດ້ານນີ້ ນີ້ເພິ່ນກໍບໍ່ໃຫ້ເຂົ້າໄປຢູ່ແລ້ວພີ່ນ້ອງເອີຍ. ມັນຕ້ອງມີໃບຄັກແນ່ເນາະ ເພິ່ນກໍ ມີກົດຂອງເພິ່ນຢູ່ພີ່ນ້ອງເອີຍເນາະ ກໍຄືໄປ ຖ້າມີເຄື່ອງໄປເນາະ ຊິໄປແຈກຜູ້ທີ່ເພິ່ນກຳລັງປະຕິບັດໜ້າທີ່ນີ້ແຫຼະພີ່ນ້ອງເອີຍເນາະ ມີເຂົ້າຂອງໃຫ້ເພິ່ນກິນເນາະ. ຖ້າລຸ້ນເບິ່ງນຳກັນພີ່ນ້ອງເອີຍ ບ່າວຍາວກະຍັງບໍ່ມີເຄື່ອງຫຍັງເລີຍພີ່ນ້ອງຕອນນີ້ເນາະ ກະລຸ້ນເບິ່ງທັງບໍ່ຕຽງ ທັງນ້ອງນິວພີ່ນ້ອງເອີຍ ກະຄືຄຸຍກັນໄວ້ ອາດຈະເດີນທາງໄປນີ້ສາມຄົນພີ່ນ້ອງເອີຍ ມີທັງບ່າວຕຽງ ແລ້ວກະທັງນ້ອງນິວ ແລະ ບ່າວຍາວພີ່ນ້ອງເອີຍເນາະ ສາມຄົນ ເພາະວ່າຕ້ອງໄປນຳກັນ ມີໝູ່ໄປນຳກັນເດ້ພີ່ນ້ອງ ມັນກະເດີນທາງໄກ ການມີໝູ່ໄປນີ້ກະສຳຄັນເດ້ພີ່ນ້ອງເອີຍເນາະ. ມາເບິ່ງນຳກັນວ່າເຮົາຊິໄດ້ໄປບໍ່ພີ່ນ້ອງເອີຍເນາະ ທາງບ່າວຍາວຈະ ໂອ້ ໂຕຍໆ ລູກຂ້ອຍ ຊິໄດ້ໄປຫຼືບໍ່ ຫຼືວ່າຊິໄດ້ໂຈະ ກະຖ້າຟັງເບິ່ງນຳກັນພີ່ນ້ອງເອີຍ. ໄລຍະທາງກະຕາມທີ່ບ່າວຕຽງເວົ້ານີ້ກະຢູ່ແຂວງໄຊສົມບູນເນາະພີ່ນ້ອງເນາະ ກະບໍ່ຖືວ່າໄກ ແຕ່ກະອາດຈະເດີນທາງກັນເນາະ ຄືພີ່ນ້ອງຮູ້ແຫຼະ ພີ່ນ້ອງເອີຍ ຂໍໂທດຂໍອະໄພ ແບັດໄມບ່າວຍາວເບິດພີ່ນ້ອງເອີຍ ເມື່ອກີ້ນີ້ກະຕັດຂັ້ນຕອນໄປໜ້ອຍໜຶ່ງເນາະ ລູກກະຊໍໆ ພີ່ນ້ອງເອີຍເນາະ. ສະບາຍດີລູກ ສະບາຍດີກ່ອນເດີ ສະບາຍດີກ່ອນລູກ. ເອົາຄົນໄປລູກ. ໂອເຄ ພີ່ນ້ອງເອີຍ ຕັດໄປໜຶ່ງ ທາງນ້ອງແຣັບເຕີຢາກຊໍເນາະ. ຕາມເວົ້າກັນໄວ້ ຄືບ່າວຍາວເວົ້າແຫຼະພີ່ນ້ອງເອີຍ ຊິໄດ້ໄປຫຼືບໍ່ນີ້ກະຂຶ້ນຢູ່ກັບເຄື່ອງຂອງເນາະ. ຄືສົມມຸດວ່າມີເຄື່ອງມີຂອງໃນທີ່ເວລາທີ່ຊຸມເຮົາກຳນົດໄວ້ ພາຍໃນມື້ໜຶ່ງລວບລວມຂອງໄດ້ສັກລົດໜຶ່ງພີ່ນ້ອງເອີຍ ກະຊິພາກັນໄປເນາະ. ຫຼືຖ້າວ່າໃນກໍລະນີເພິ່ນເຈີກະແຮ່ງດີເດ້ພີ່ນ້ອງ ເຮົາກະ ພາລະກິດເຮົາກະຖືວ່າລຸລ່ວງສຳເລັດແລ້ວພີ່ນ້ອງເອີຍເນາະ. ຫຼືຖ້າເພິ່ນພໍ້ເພິ່ນເຈີກ່ອນກະແຮ່ງດີເນາະພີ່ນ້ອງເອີຍ. ແຕ່ວ່າຂໍໃຫ້ພໍ້ໃຫ້ເຈີກ່ອນນັ້ນແຫຼະພີ່ນ້ອງເນາະ ຫຼືວ່າພໍ້ມື້ອື່ນ ຫຼືວ່າຕອນນີ້ຂໍໃຫ້ຂ່າວດີເນາະ ເພາະວ່າເຮົາເບິ່ງໃນຂ່າວກະຕາລຸໂຕນທັງລູກທັງເມຍ ຫຼືວ່າທັງຜູ້ທີ່ເພິ່ນປະຕິບັດໜ້າທີ່ຫັ້ນແຫຼະພີ່ນ້ອງເອີຍເນາະ. ຄືທາງແຕ່ລະຄູ່ແຕ່ລະຄົນລົງໄປຊ່ອຍເພິ່ນກໍມັນເປັນອຸໂມງພີ່ນ້ອງເອີຍ ລົງໄປແລ້ວກະຄ່ອນຂ້າງຈະສຸ່ມສ່ຽງລົງໄປເນາະ ກະລິໂຕນທັງຜູ້ທີ່ປະສົບໄພ ແລະກະຜູ້ຊ່ວຍເຫຼືອພ້ອມພີ່ນ້ອງເອີຍເນາະ. ຜູ້ທີ່ຊ່ອຍເຫຼືອກະຕາອີໂຕນ ຜູ້ທີ່ປະສົບໄພກະຕາອີໂຕນ ແລ້ວກະທາງຄອບຄົວທາງລູກເມຍເພິ່ນນີ້ກະເປັນຕາລຸໂຕນອີກຄືກັນພີ່ນ້ອງເອີຍ ເພາະວ່າຕ້ອງທັງລູກທັງເມຍ ທັງພໍ່ທັງແມ່ນີ້ກໍຄືໃຈຊິຂາດ ຄືຊິຄອງຖ້າຢູ່ນະພີ່ນ້ອງເນາະ. ຕອນນີ້ກໍເຊື່ອເລີຍວ່າພໍ່ແມ່ພີ່ນ້ອງ FC ຫຼາຍຜູ້ຫຼາຍຄົນກໍຄືຊິຕິດຕາມຂ່າວນີ້ນີ້ຄືຊິຫຼາຍຕອນນີ້ພີ່ນ້ອງເອີຍເນາະ. ເພາະວ່າໜຶ່ງນັ້ນກໍຄືບ່າວຍາວກໍຄືກັນພີ່ນ້ອງເອີຍເນາະ. ຄ້າຍໆຕອນທີ່ໝູປ່າເນາະພີ່ນ້ອງເນາະ ຄ້າຍໆໝູປ່າຕອນຢູ່ໄທ ທີມງານໝູປ່າ. ອັນນີ້ກະຕາມທີ່ບ່າວຍາວເສບຂ່າວມານີ້ກະຮູ້ສຶກວ່າທາງເພິ່ນນີ້ໄປລ່ອນທອງພີ່ນ້ອງເອີຍ ແຕ່ວ່າບໍ່ໄດ້ແມ່ນວ່າເຂົາໄປລ່ອນຢູ່ໃນບໍ່ ຫຼືວ່າແນວໃດ ແຕ່ວ່າຄ້າຍໆວ່າເພິ່ນໄປຫຼົບຝົນ. ເຮົາກໍບໍ່ຮູ້ເນາະວ່າແທ້ຈິງມັນຄືຫຍັງຫັ້ນນະພີ່ນ້ອງເອີຍ ແຕ່ວ່າຕາມທີ່ບ່າວຍາວເສບຂ່າວມານະ ຄືເຂົ້າໄປຫຼົບຝົນ ແຕ່ວ່າຈັກເພິ່ນໄປເຂົ້າແບບໃດ ແລ້ວເຂົ້າໄປແລ້ວກໍຢ້ານນ້ຳມັນໄຫຼທະລັກເຂົ້າໄປພີ່ນ້ອງເອີຍ ຢ້ານໜີອອກມາບໍ່ໄດ້ເນາະ. ຕາມທີ່ບ່າວຍາວຟັງໃນຂ່າວເບິ່ງກໍລອດມາສາມຄົນພີ່ນ້ອງເອີຍ. ແລະ ແຕ່ບໍ່ຕຽງວ່າມີຄົນໜຶ່ງ ຂ່າວບໍ່ຕົງກັນໜ້ອຍໜຶ່ງພີ່ນ້ອງເອີຍເນາະ. ກະຖືວ່າເປັນມື້ທີຫ້າມື້ນີ້ພີ່ນ້ອງເນາະ ທີ່ເພິ່ນຕິດຢູ່ ຄ້າຍໆດຽວກັບອັນດຽວກັນທີ່ຕອນທີ່ທີມງານໝູປ່າຢູ່ຝັ່ງໄທ ທີມງານຟຸດບອນນັ້ນພີ່ນ້ອງເອີຍ. ແຕ່ວ່າອັນນັ້ນມັນຈະເປັນນັກຟຸດບອນເນາະພີ່ນ້ອງເອີຍ ຮ່າງກາຍເພິ່ນກະຮູ້ສຶກວ່າຈະແຂງແຮງບໍ່ຮູ້ ແນ່ນອນແຫຼະໂຕນັ້ນເນາະ. ແຕ່ອັນນີ້ເຮົາກໍບໍ່ຮູ້ວ່າເພິ່ນມີເຂົ້າບໍ່ທີ່ຕິດໂຕເຂົ້າໄປ ເຮົາກໍບໍ່ຮູ້ພີ່ນ້ອງເອີຍ ໂຕນີ້. ແລະມັນເປັນຖ້ຳ ບໍ່ແມ່ນວ່າເປັນຖ້ຳເປັນທ່ຽວຫຍັງພີ່ນ້ອງ ມັນແບບວ່າ ມັນເປັນອຸໂມງ ຫຼືວ່າຊອກຫຼືບສ່ຳນະພີ່ນ້ອງເອີຍ. ມັນບໍ່ແມ່ນວ່າອັນ ຊິແບບ ເປັນແບບຖ້ຳຄົນເຂົ້າໄປຫຼິ້ນໄປຫຍັງຫັ້ນນະພີ່ນ້ອງເນາະ. ຕອນນັ້ນທີ່ທີມງານໝູປ່າເພິ່ນຕິດຢູ່ນັ້ນ ເປັນຖ້ຳຫຼວງພີ່ນ້ອງເອີຍ. ນັ້ນກະ 13 ມື້ພໍດີເນາະ ຕາມທີ່ບ່າວຍາວຕິດຕາມຂ່າວເບິ່ງຕອນນັ້ນ ມື້ທີ 13 ພໍ້ເນາະ ມື້ທີ 13 ເຈີຕອນນັ້ນພໍ້ ແຕ່ວ່າ ອັນນີ້ກໍຜ່ານມາ 5 ມື້ແລ້ວພີ່ນ້ອງເອີຍເນາະ. ເອົາ ນີ້ແຫຼະກໍຂໍໃຫ້ສິ່ງສັກສິດຄຸ້ມຄອງເນາະ ຂໍໃຫ້ປອດໄພທັງຜູ້ທຳພາລະກິດ ຂໍໃຫ້ປອດໄພທັງຜູ້ປະສົບໄພເນາະ. ສ່ວນພວກເຮົາກໍຄອຍໃຫ້ກຳລັງໃຈ ກະລອງເບິ່ງວ່າຊິມີຜູ້ໃຫຍ່ໃຈບຸນທ່ານໃດບໍ່ພີ່ນ້ອງເອີຍ ຊິຮ່ວມສົມທົບເຂົ້າມາ ທາງບ່າວຍາວ ຫຼືວ່າທາງບ່າວຕຽງ ທາງນ້ອງນິວ ພີ່ນ້ອງເອີຍ. ກໍຄືຕໍ່ຊິເປັນ ຊິຜ່ານທາງບ່າວຍາວກະຂຶ້ນລົດບ່າວຕຽງຄືເກົ່າພີ່ນ້ອງເອີຍເນາະ. ເພາະວ່າບ່າວຍາວກໍຊິອາໄສລົດບ່າວຕຽງໄປນຳກັນພີ່ນ້ອງເອີຍ ສາມຄົນເນາະ ກໍເບິ່ງນຳກັນນີ້ແຫຼະ. ກໍບ່າວຍາວກໍຊິຟັງຂ່າວເບິ່ງວ່າຜູ້ໃຫຍ່ໃຈດີຊິມີຜູ້ໃດສົມທົບເຂົ້າມາບໍ່ພີ່ນ້ອງເອີຍເນາະ. ໃຫ້ໄປມື້ວັນອັງຄານນີ້ເນາະ ກໍເບິ່ງເຄື່ອງພີ່ນ້ອງເອີຍ. ຖ້າວ່າເຄື່ອງມາໄວກໍເຕັມລົດໄວກໍແມ່ນໄປໄວເນາະ. ກໍເບິ່ງນຳກັນພີ່ນ້ອງເອີຍ ກະຈັກຊິເປັນແນວໃດ. ທາງບ່າວຍາວເອງກໍຂໍໃຫ້ເພິ່ນປອດໄພເດີພີ່ນ້ອງເດີເນາະ. ກະຖືວ່າຕອນນີ້ຈັບໂທລະສັບມາກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ມີແຕ່ຂ່າວນີ້ຢ່າງດຽວ ມີແຕ່ຂ່າວທາງອ້າຍປອນເພິ່ນພີ່ນ້ອງ ຂ່າວອ້າຍປອນທີ່ເພິ່ນກຳລັງນີ້ ປະຕິບັດການນີ້ພີ່ນ້ອງ ຫຼືວ່າທຳພາລະກິດຢູ່ຕອນນີ້ເນາະ. ມີແຕ່ຂ່າວນີ້ແຫຼະພີ່ນ້ອງ. ເອົາ ນີ້ແຫຼະກໍໃຫ້ຕະຫຼອດປອດໄພເດີເນາະ ທັງຜູ້ປະສົບໄພ ທັງຜູ້ໄປຊ່ອຍ. ນີ້ເລື່ອນມາກໍບໍ່ໄດ້ມີຫຍັງເດ້ພີ່ນ້ອງ ມີແຕ່ຂ່າວອັນນີ້ຕອນນີ້ນະ. ແລ້ວກະນີ້ໆໆ ພີ່ນ້ອງ ມັນເປັນອຸໂມງແບບນີ້ ພີ່ນ້ອງຄືຊິເຫັນຫຼາຍແລ້ວເນາະ ນີ້ແບບທາງແຄບໆເຂົ້າແລ້ວພີ່ນ້ອງເນາະ. ແລະຮູ້ສຶກວ່າອ້າຍເພິ່ນອັດຄລິບລົງໄປໃໝ່ໆນີ້ ຮູ້ສຶກວ່າຝົນຕົກນຳເດ້ພີ່ນ້ອງເນາະ. ຕາມຂ່າວທີ່ເຮົາເບິ່ງມານີ້ກະ ຈາກມັນຊິຂຶ້ນໄປຕີນພູອີກພຸ້ນເດ້ພີ່ນ້ອງເອີຍ 5 ໂລພຸ້ນວ່າຊັ້ນເນາະ. ກະເບິ່ງກ່ອນວ່າເຮົາຈະໄດ້ເອົາເຄື່ອງເອົາຂອງໄປໃຫ້ ແລ້ວຕີກັບມາບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ ຫຼືວ່າຈະຊ່ອຍເບິ່ງນຳເພິ່ນກ່ອນ ຫຼືວ່າແນວໃດພີ່ນ້ອງ ຄັນໄດ້ໄປເນາະ ຍັງວ່າໄປກ່ອນບໍ່ໄດ້ເນາະ. ເອົາ ແນວໃດກະຖືວ່າຄລິບນີ້ເປັນຄລິບສັ້ນໆຊະພີ່ນ້ອງເອີຍ ມີແຕ່ວ່າທາງບ່າວຍາວເນາະ ທຳວ່າແນວໃດກະ ທຳວ່າບ່າວຍາວໄດ້ໄປກະ ມີພໍ່ແມ່ພີ່ນ້ອງຢາກຊື້ເຄື່ອງຊື້ຂອງ ຊື້ໝີ່ ມາມ່າ ປາກະປ໋ອງ ນ້ຳ ກະຍິນດີພີ່ນ້ອງເອີຍເນາະ ຍິນດີເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ FC ເບິດຄູ່ສູ່ທຸກຄົນເດີເນາະ. ຫຼືຖ້າພໍ່ແມ່ພີ່ນ້ອງສົ່ງມາແລ້ວເນາະ ຖ້າບ່າວຍາວບໍ່ໄດ້ໄປ ກະບໍ່ຍາກພີ່ນ້ອງເອີຍ ເຮົາກະສົ່ງໄປຕາມໄປສະນີພີ່ນ້ອງເອີຍເນາະ. ຖ້າສົມມຸດວ່າມີແຜນວ່າເພິ່ນອາດຈະບໍ່ໄດ້ໄປແລ້ວ ເຄື່ອງຂອງບໍ່ຫຼາຍ ເຄື່ອງຂອງບໍ່ຫຼາຍແລ້ວ ເຮົາກະມີແຕ່ສົ່ງຂອງໄປສະນີໄປໃຫ້ເພິ່ນພີ່ນ້ອງເອີຍ. ເຮົາຊິປະສານງານກັບເພິ່ນຢູ່ພຸ້ນເນາະ. ມີຫຍັງແລ້ວບໍ່? ພໍແລ້ວ ພໍແລ້ວເນາະ ມີແຕ່ເທົ່ານັ້ນແຫຼະພີ່ນ້ອງເອີຍ. ນີ້ແຫຼະກໍຝາກພີ່ຝາກນ້ອງກັນເດີພີ່ນ້ອງເດີເນາະ. ກະສຳລັບຄລິບນີ້ກະບ່າວຍາວຈະໄດ້ຂໍຈົບຄລິບ ປິດຄລິບລົງກ່ອນ ເພາະວ່າເນື່ອງຈາກວ່ານ້ອງແຣັບເຕີ ລູກຊາຍບ່າວຍາວແຫຼະພີ່ນ້ອງເອີຍ ເພິ່ນຢາກມາສໍ້ພີ່ນ້ອງເອີຍເນາະ. ມີແຕ່ວ່າຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນ. ຂໍຂອບຄຸນຂອບຄຸນເນາະ ຢູ່ດີມີແຮງເບິດຄູ່ສູ່ຄົນພີ່ນ້ອງເອີຍ ໃຫ້ຕະຫຼອດປອດໄພເບິດຄູ່ສູ່ຄົນ ຜູ້ທີ່ປະສົບໄພ ແລະ ຜູ້ທີ່ກຳລັງລໍຄອຍຈາກຄອບຄົວຕອນນີ້ເນາະ ຢູ່ດີມີແຮງເບິດຄູ່ສູ່ຄົນນະພີ່ນ້ອງເດີ. ເຈີກັນຄລິບໜ້າພີ່ນ້ອງເອີຍ ລໍລຸ້ນລໍຊົມນຳກັນວ່າຈະໄດ້ໄປຫຼືບໍ່ພີ່ນ້ອງເອີຍເນາະ.